ແຕ່ເຂົາບໍ່ສັ່ງໄລ່ເນາະ ຮອດສົງການແລ້ວກໍມັນ ເຂົາກໍໄລ່ອັນ 25 ບໍ່ແມ່ນ ຮອດສົງການແລ້ວກໍເຂົາເອີ້ນວ່າເດືອນ 5 ວິດສົງການມາຕົກເດືອນ 5 ເຂົາໄລ່ເດືອນ 6 ກໍຊ່ວງນີ້ ຊ່ວງເຂົາແຫ່ພະແຫ່ເຈົ້າ ເຂົາຢູ່ກຸງເທບ ແມ່ນກໍແມ່ນເຂົາຫັ້ນແຫຼະ ຄັນເຂົາແຫ່ອັນພະເກົ່າພະແກ່ ເຂົາລົງກາງ ລັງກົງກົງ ກໍແມ່ນເຂົາແຫຼະ ກໍເວລາເຂົາຊິຮ້າຍ ຊິຜິດຖຽງລູກຖຽງເມຍ ຊິຜິດພີ່ຜິດນ້ອງ ຊິຜິດອັນລູກຜິດຫຼານ ຜິດບັນດາອັນເຈົ້ານາຍຜູ້ດູແລເຂົາ ຕອນນັ້ນເຂົາຊິ ນ້ຳເຂົາຊິສະຊິໃສຫັ້ນໂອ ສົງການມັນຂອງເຂົາ ເຂົາຊ່ວງເຮືອ ເຂົາບໍ່ອື່ນ ຈຶ່ງໄລ່ມາຍັງເຊື້ອ 11 ເດືອນ 11 ບຸນອອກພັນສາ. 25 ກໍຍັງມີແຫຼະ ເດືອນ 11 ຄືພວກເຈົ້າເຮັດຫັ້ນນະ ຊ່ວງຢູ່ຫຼວງນ້ຳທາຊັ້ນ ແຕ່ເຂົາຢ້ານ ອັນນີ້ບໍ່ ກໍດຽວຄິດໄປກ່ອນ ວັນທີ 25 ເອົາໄປກ່ອນ. ຕອນເຮົາທ້າທາຍໜັກ ຕອນເຂົາຜິດໜັກ ເດືອນ 11 2025 ໝົດແລ້ວບັນຫາ 2026 ວ່າມັນນອນແຊ່ມັນໝົດ. ຊື້ຢູ່ບ້ານກໍບໍ່ມີແຕ່ ຮອດບ້ານລະໄປລັງແກແມ່ງ ລັງແກເຮົາກໍໄປເຮັດຫຍັງ ເຮືອນເຮົາມີ. ຊື້ຢູ່ບ້ານ ຊື້ເສຍລັບຊື່ໆ ໂອ້ ຕອນເຮົາຢູ່ບ້ານເຂົາເມືອງເຂົາ ບໍ່ມີຄົນຮູ້ຈັກ ແມ່ນແບບນັ້ນ. ຫຼວງນ້ຳທາຈະມີພີ່ມີນ້ອງຢູ່ບໍ່ໄດ້.